ກິນໄດ້ຈັ່ງຊີ້ລະ ມັນຖືກດີ ປະຢັດ ແຊບກວ່ານຳ ແຊບກວ່າໄປນັ່ງກິນຢູ່ຮ້ານອື່ນ. ເຂົ້າຜັດ ກິນເບິ່ງ ຄືທຸກຄົນນີ້ຫາກັນມາເທື່ອແລກເບິດເລີຍນີ້ ຜູ້ໃດກໍໄດ້ເນາະ. ຊື່ຫຍັງເກາະ ຜູ້ອ້າຍ? ຮະ? ໂຕນີ້ ເພິ່ນກໍຫາກະຂ້າມມາ ເອົາ ໄດ້ປະສົບການ ນີ້ຄືກັນພໍ່. ກ່ອງໜຶ່ງກໍປະມານ 21 ພັນ 22 ພັນ ຕີໄປເລີຍ 22 ລະ 35 ບາດ ພັດເອົາ 65 ແມ່ນບໍ່? ຍັງບໍ່ຫິວແຮງຕິລະ. ໄປຮອດໂຮງໝໍກ່ອນເນາະ. ກຳລັງເບິ່ງວິຕາມິນຊີໃຫ້ເພິ່ນລະ ຍັງບໍ່ເຫັນກວດວິຕາມິນນະ. ກ່ອນນະ. ກໍໄດ້ບ່າວຕ້ອມພາໄປເນາະ ກໍຫຼາຍໆພາກສ່ວນເພິ່ນກໍອຳນວຍຄວາມສະດວກໃຫ້ຫຼາຍແຮງອີ່ຫຼີ ບໍ່ວ່າຈະເປັນທາງຝັ່ງລາວເຮົາກໍເຮັດເອກະສານໃຫ້ ກໍຜູ້ປ່ວຍເພິ່ນກໍເຮັດໃຫ້ຟຣີເນາະ ເພິ່ນກໍບໍ່ໄດ້ເອົາເງິນ. ມອງລະຄັນເຮົາບອກວ່າຄົນປ່ວຍປຶບ ເຂົາກໍທຸກຄົນລະເນາະ ບໍລິການເຕັມທີ່. ແມ່ນ ແມ່ນ ເພິ່ນກໍເພື່ອລົດຄ່າໃຊ້ຈ່າຍ ເພິ່ນກໍບໍ່ໄດ້ເອົາເງິນນຳທາງດ້ານຝັ່ງລາວເຮົາ ມາທາງຝັ່ງໄທກໍຄືກັນ ກໍມີແຕ່ 50 ບາດ. 50 ບາດບໍ່? ແມ່ນ. ກໍບອກວ່າຄົນປ່ວຍເນາະ. ແມ່ນ. ເປັນຄົນປ່ວຍປຶບກໍບໍ່ຄິດເງິນຢູ່ແລ້ວ ອັນນີ້ 50 ບາດ ຄືຄ່າຂຽນເອກະສານ ຄ່າປາກກາຂອງ ແມ່ນ ລາຊະການນະ. ຄັນລອງໄປທ່າເຮືອເບິ່ງ ຄັນບໍ່ຄົນລະ 100 200 ແມ່ນ 200 ລະ. ກະທາງນັ້ນກະຄືກັນ ທ່າເຮືອ ທ່າອີ່ຫຍັງ ມີແຕ່ນັ້ນກະ ແຕ່ຄົນລະ 20 ບາດ. ຄ່າຢຽບເອກະສານ ຄົນລະ 20 ບາດ ຖ້າລວມໆກັນແລ້ວກະສີ່ຄົນກະຕົກຢູ່ປະມານ ເພິ່ນບໍ່ໄລ່ຜູ້ປ່ວຍກະມົງ 60 ປະມານນັ້ນແຫຼະ. ເນຍ ນີ້ປູກແຕ່ທຸລຽນເລີຍ ນີ້ໆໆ ນີ້ເດ້ ເຕັມເລີຍ ສີ່ຫ້າຫົກຕົ້ນ ທຸລຽນໃນກະຖາງ. ອ້າວ ນີ້ຫຼັງຕຶກນີ້ ນີ້ເຫັນບໍ່? ຫຼັງເຮືອນຕົວນີ້ບໍ່? ເອີ ນັ້ນນະ. ອ້າວ ຮອດໂຮງໝໍແລ້ວພີ່ນ້ອງ ໂຮງໝໍນະຄອນພະນົມກໍກັບມາອີກຄັ້ງໜຶ່ງ. ໂຕ ເດືອນນີ້ຮູ້ສຶກວ່າທ່ຽວມາແຕ່ໂຮງໝໍ. ອັນນີ້ກໍຄືກັນ. ຢາກໄດ້ລົດໃໝ່ຢູ່ ບໍ່ໄດ້ຈັກເທື່ອ ມີແຕ່ແນວໝົດເງິນເລີຍຂ້ອຍ ຍັງໃຊ້ແຕ່ລົດເກົ່າ. ເອົາ ອົດໃຈລໍ ອົດໃຈລໍ ຮອດໂຮງໝໍແລ້ວ ຊິໄດ້ຮູ້ແລ້ວວ່າເປັນອີ່ຫຍັງບາດນີ້. ອ້າວ ກໍດີໃຈນຳນ້ອງໂນນ ຊິໄດ້ຮູ້ແລ້ວພີ່ນ້ອງເອີຍ. ໄດ້ກັບຜູ້ດຽວ ບ້ານຢູ່ ຈັກມັນໄດ້ໄປທາງໃດ. ດຽວອີ່ຫຍັງແລ້ວໆ ກະດຽວຈັ່ງຊິພາໄປພຸ້ນເນາະ ທ່າເຮືອພຸ້ນເນາະ. ແລ້ວກະຊິເອົາເບີໂທຄົນຢູ່ທ່າເຮືອໄວ້ໃຫ້ນຳ. ເພື່ອອີ່ຫຍັງໃຫ້ເຂົາ ໃຫ້ເຂົາເຈົ້າເຮັດໃຫ້ກໍໄດ້ ເຮັດໃຫ້ກໍໄດ້. ເຮົາຈັ່ງບໍ່ໄດ້ທ່ຽວ ກໍຍາກຢູ່ໃດ໋ ເຮົາໄປມາກໍໄດ້. ໄປສຸກເສີນເລີຍເນາະ. ເຊີນ ດຽວມີຄົນເອົາເປມາຮັບ. ຖ້າໄປໂຈມນ້ອງໄໝ? ຖ້າໄປໂຈມນ້ອງໃສ່ນະ. ຮອດໂຮງໝໍແລ້ວເດີພີ່ນ້ອງເອີຍ. ດຽວໄປປະສານກັນ ດຽວ ໄປຫາບ່ອນຈອດລົດ. ເນາະ ພີ່ນ້ອງ ກໍຕອນນີ້ເຮົາກໍມີແຕ່ລໍຖ້າເນາະ ເພາະວ່ານ້ອງນຸ່ນກໍຖືວ່າໄດ້ຮັບການເຈາະເລືອດ ແລ້ວກໍເອັກຊະເຣສະໝອງ ກະດູກ ປະມານນີ້ເນາະ. ສຳລັບຄ່າໃຊ້ຈ່າຍກໍຍັງບໍ່ທັນໄດ້ຮູ້ ແລ້ວກໍຜົນ ຜົນຕວດກໍຍັງບໍ່ທັນໄດ້ຮູ້ ດຽວລໍເບິ່ງໄປນຳກັນນີ້ແຫຼະວ່າຊິຕອນຈັກໂມງ ລະຫວ່າງຜົນຕວດຈັ່ງຊິອອກ ແລ້ວກໍຜົນເອັກຊະເຣເພິ່ນວ່າຈັ່ງໃດ ຊິຮັກສາລັກສະນະແບບໃດນະ ຄ່າໃຊ້ຈ່າຍຫຼາຍປານໃດກໍດຽວລໍເບິ່ງ ເພາະວ່າເງິນຂອງເພິ່ນກໍບໍ່ຫຼາຍນະ ເງິນຂອງເພິ່ນກໍມີແຕ່ເທົ່າໃດ ມີແຕ່ໝື່ນສອງໝື່ນໜຶ່ງມາ ກໍພໍແຕ່ໄດ້ຕວດຫັ້ນແຫຼະເນາະ ກໍລໍຕິດຕາມນຳກັນ. ໄປ ບາດນີ້ແທ້ເຮົາໄປຫາຜູ້ບ່າວ ໄປຫາເຮຍຕັ້ມ ພາສີ ພລບ ໝົດ. ດຽວໄປຫາເຮຍຕັ້ມກ່ອນບາດນີ້ ໄປຫາຄົນດັງກ່ອນ ໄປຫາຄົນດັງ ຄົນດັງແລ້ວກໍຄົນມີເງິນອີກເດ້ເພິ່ນຫັ້ນແຫຼະພີ່ນ້ອງເອີຍ. ເພິ່ນສົ່ງໝາກໄມ້ ເພິ່ນສົ່ງໝາກໄມ້ຕະຫຼອດດອກ. ອ້າວ ມາຮອດແລ້ວ ຄັນໃດນໍບາດນີ້? ໂທ້ ຄັນໃດນໍ? ລົດບັນທຸກຄືຫຼາຍແທ້. ຢູ່ໃສລະບາດ? ໂອ້ຍ ເຂົາມາຮອດແລ້ວ ຊິມາສົ່ງຫຍັງຕຳແໜ່ງບໍ່ຮູ້ເລີຍ. ສົ່ງຕຳແໜ່ງມາບໍ່? ໂອ້ຍ ດຽວມາຮັບເຮຍຕັ້ມກ່ອນ ບອກເພິ່ນຢູ່ໜ້າຫ້ອງນ້ຳ. ເອີ ເຮຍຕັ້ມຫຳຕົງ ເຮຍຕັ້ມຫຳຕົງ. ບໍ່ ອາຈານຕັ້ມຫຳຕົງ. ບໍ່ຫຳຕົງລະ ໄດ້ຫຳຂຽວນຳອີກ. ຢູ່ໃສນີ້? ດຽວກຳລັງລົງໄປເອົາ. ໂອ້ ຢູ່ຫ້ອງນ້ຳເດ້ນີ້. ລົດບັນທຸກຫຼາຍແທ້ຫຼາຍວ່າ. ຢູ່ຫ້ອງນ້ຳ ຢູ່ຫ້ອງນ້ຳ. ຈຸດພັກຂອງລົດບັນທຸກ. ໄປຕາມຫາເຮຍຕັ້ມ. ໂອ້ຍ ຢູ່ໃສນໍຄົນຫຼໍ່ນີ້? ປາດໂທ້ ລົດບັນທຸກເຍອະແຍະເລີຍ. ໃສລະຄົນ? ໂອ້ ມາຂັບປອດຍາວອອກມາເລີຍກໍບໍ່ໄດ້ເນາະ. ແມ່ນຄັກ. ໃສ? ໂອ້ ຢູ່ນີ້ ນີ້ ເຮົາເຈີເຮຍແລ້ວ. ນີ້ລະ ຄົນລ້ຽງກ້ອຍ. ນີ້ ເຮົາເຈີເຮຍແລ້ວ ເຮຍຕັ້ມມາແລ້ວ. ຄົນລ້ຽງກ້ອຍ. ໂອ້ ເປີດແອແມ່ ຮ້ອນນະ. ແອ ສະບາຍດີ ສະບາຍດີ ສະບາຍດີ. ຄອມແອພັງ. ເອົາ ມື້ນີ້ໄດ້ມາເຈີເຮຍຕັ້ມອີກຄັ້ງໜຶ່ງ. ເຮຍຕັ້ມຫຳຕົງ ຫຳຂຽວພ້ອມອີກເດ້. ເວົ້າໄປ ເວົ້າບາບຂ້ອຍເນາະ. ໄປ ບາດນີ້ ເຮົາຊິໄປທາງໃດ? ຫວ່າງໃດ? ຈັກແລ້ວ. ເອົ້າ ໃກ້ໆນັ້ນບໍ່ ຮ້ານຕົ້ມເພິ່ນບໍ່? ຮ້ານໃດກໍໄດ້ ໃກ້ໆນີ້. ມື້ນີ້ຊິລ້ຽງເຂົ້າບໍ່ ບ່າວຕຽງຄຳມື້ນີ້? ໃຫ້ເຮຍໄດ້ລ້ຽງ. ຊອຍຈຸ ພາຄົນປ່ວຍມາ. ຊິໄປໃສຕໍ່ບັດນີ້? ຫຼັງຈາກມາຈອດນີ້ແລ້ວນີ້ ໄປຮັບສິນຄ້າບໍ່? ຮະ? ໄປພາກໃຕ້ພຸ້ນແຫຼະ. ໂອ້ ໄປພາກໃຕ້ ໄປຮັບໝາກໄມ້ບໍ່? ແມ່ນ. ອີສານໃຕ້ບໍ່ ຫຼືພາກໃຕ້? ພາກໃຕ້. ຮ້ອນບໍ່? ແລ້ວ ແລ້ວລາວມາສົ່ງຢູ່ນີ້ບໍ່? ຢູ່ອັນ ບ້ານຝັ່ງລາວນີ້ແຫຼະ. ສະພານຝັ່ງລາວ. ບໍ່ເອົາລູກນ້ອງເລີຍຕິ? ເອີ ບໍ່ ບໍ່ເອົາ. ຄ່າຕົວບໍ່ແພງດອກ ຄິດວ່າກໍໄດ້ ໄປຖືກ້ອງໃຫ້ກໍໄດ້ນະ ບັດເວລາໄປຣີວິວນັ້ນນີ້ກໍໄດ້ນະ. ໂອ້ ໄດ້ການຊະ. ເອີ ບໍ່ຂໍຫຍັງຫຼາຍ ເພິ່ນວ່າເພິ່ນຕຽມມີຜົນງານໄດ໋ພີ່ນ້ອງ ເພິ່ນຕຽມຊິອັດເພງບໍ່? ແມ່ນລະ. ຊິອັດເພງໃໝ່ເນາະ. ເອີ ຊື່ເພງຈັ່ງໃດກໍ? ຜູ້ບ່າວເຖົ້າກັບສາວ. ໄອ້ ຍັງຈຳໄດ້ບໍ່? ຍັງຈຳ ຍັງຈຳ ໄປໝ່ອງເກົ່າພຸ້ນນະ. ໄປ ໝ່ອງພຸ້ນນະ. ເອີ ໄປໝ່ອງເກົ່າຫວາ? ບໍ່ແມ່ນ ຢູ່ເທິງ ເວົ້າໃກ້ໆ ນີ້ ໃກ້ໆ ມີຢູ່ບໍ່ແຫຼະ? ທາງໜ້າເດ້ ໜ້າກໍໄປນະ. ໂອ້ ເອົາ ດຽວຈັກໜ້ອຍເພິ່ນຊິອອກຊິງເກິນໃໝ່ເດີພີ່ນ້ອງເດີ. ດຽວຊິເອົາດົນຕີຂອງ AI ຮ້ອງໃຫ້ຟັງກ່ອນ. ເອີ ແຕ່ວ່າສຽງເພິ່ນດີກວ່າ AI ອີກ. ອັນນີ້ໃຫ້ຟັງ ນາງເອກ MV ເອົາລິນລີຊະ ເອົາລິນລີ. ໃຫ້ຟັງ AI ກ່ອນໜ້ອຍໜຶ່ງ. ແຕ່ວ່າຕຽມ ຖ້າວ່າເວລາພໍ້ກັນກໍຄືຊິໄດ້ຮ່ວມງານກັນ ຊິປ່ອຍຢູ່ຊ່ອງເພິ່ນເອງເນາະ. ແມ່ນແລ້ວ ແມ່ນບໍ່? ດຽວບໍ່ຕຽງຄຳຂຶ້ນໃຫ້ເດີ ຊ່ອງຂອງເພິ່ນວ່າເປັນຈັ່ງໃດກໍໄດ້ ໄປດັນເພິ່ນໃຫ້ມັນຮອດພັນແດ່ເນາະ. ແມ່ນໆໆ ໄປດັນຊ່ອງຂອງເພິ່ນໃຫ້ມັນຮອດພັນຄົນຕິດຕາມນີ້ພີ່ນ້ອງ. ຈັ່ງໃດກໍຝາກແດ່ເດີ ບ່າວຕັ້ມ ບ່າວຕັ້ມ ບໍ່ແມ່ນຕິ. ຊ່ອງຕຳ ຕຳອອນທົວ. ຕຳອອນທົວບໍ? ແມ່ນແລ້ວ. ບໍ່ແມ່ນຕຳຫຼາຍເມຍຫວາ? ບໍ່. ໂອເຄ ຕຳອອນທົວ. ເອົາ ບ່າວຕຽງຂຶ້ນໃຫ້ເດີພີ່ນ້ອງເດີ. ຈັ່ງໃດກໍເຂົ້າໄປກົດຕິດຕາມເພິ່ນແດ່ ເພິ່ນປີລະເທື່ອດອກເພິ່ນລົງຄລິບຫາ. ໂອ້ຍ ໃຫ້ໝູ່ຕິດຕາມລົງຄລິບປີລະເທື່ອ. ເອົາ ຈັດໄປ. ຂາຍບໍ່ມື້ນີ້? ມື້ນີ້ໄດ້ຂາຍບໍ່? ໄດ້ຂາຍບໍ່ແມ່ມື້ນີ້? ຂາຍຢູ່ເນາະ. ລົງໄປເບິ່ງກ່ອນ. ນັ້ນ ຮຽບຮ້ອຍຈ້າ. ດຽວມາຮ້ານລາບກ້ອຍຕົ້ມ ລາບກ້ອຍຕົ້ມ ອາຫານຕາມສັ່ງ ລາດແກງ ກ໋ວຍຕຽວ ເຂົ້າໜຽວ ສົ້ມຕຳ. ພີ່ນ້ອງ ເຮຍເພິ່ນຕຽມລົງໄປຂົນສົ່ງໝາກໄມ້ເນາະ. ທຸລຽນບໍ່ຊ່ວງນີ້? ແມ່ນ. ໂອ້ ທຸລຽນຫຼາຍແຮງເນາະ ລົດທີ່ຂ້າມໄປຂ້າມມາ. ເບິ່ງມາມື້ເຊົ້ານີ້ ຕິດຕັ້ງແຕ່ດ່ານມິດຕະພາບຈົນຮອດຂົວຝັ່ງໄທ. ປາດໂທ້ ບໍ່ແມ່ນລົດທີມແທ້ເຈົ້າອະ? ມັນຫຼາຍໆບໍລິສັດ. ມັນບໍ່ແມ່ນວ່າເຮົາຜູ້ດຽວ. ໂອ້ ມັນຫຼາຍບໍລິສັດແຮງນະ. ມັນຫຼາຍບໍລິສັດ. ພີ້ໆ ເອົາ ພີ່ນ້ອງ ດຽວເຮົານັ່ງຫຼິ້ນຊຸມແຊວກັນຈັກເລັກຈັກນ້ອຍກ່ອນ ກັບເຮຍຕັ້ມ. ເອົາຂຶ້ນໄດ້ບໍ່? ເຄີຍມາຢູ່. ໄດ້ຢູ່ ໄດ້ຢູ່. ຊຸດກ່ອນ ຊຸດກ່ອນກໍມາແວະນີ້ ໄປຮັບຫຼານແທນ ຫຼາຍເທື່ອຢູ່. ມັນຊິມາກິນກ້ອຍ ກ້ອຍໝົດເລີຍ. ແຂກບໍ່ມີກໍຊິໄປຮັບຫຼານຢູ່ແຫຼະ ເພາະວ່າເລີກເຂົາເລີກຮຽນ. ບໍ່ມີແຂກກໍເປັນຄົນໄທນະ ກັບຄົນລາວນະ. ແຂກບໍ່ມາກໍລາວກິນ ໄທກິນ ໄດ້ຢູ່. ໂອ້ ແໜ້ນເປື້ອເລີຍ. ໂອ້ໂຫ 3XL ຍັງແໜ້ນ. ໄດ້ຢູ່ ໄດ້ຢູ່ ໄດ້ຢູ່ນະ ໄດ້ຢູ່ ໄດ້ຢູ່ ພໍດີແລ້ວ. ນີ້ລະ ໂອ້ໂຫ ໄດ້ສ່ຳນີ້ໄດ້ແລ້ວ ເນາະ ໄດ້ສ່ຳນີ້ແລ້ວ. ເຈົ້າຊິເອົາໃຫຍ່ກວ່ານີ້ມັນກໍບໍ່ໄດ້ແລ້ວເນາະ. ໄດ້ພໍດີ ພໍດີ. ຜູ້ສາວເຫັນ ຜູ້ສາວກໍຊິລູບຈັ່ງຊີ້ແຫຼະ. ບໍ່ໄດ້ ບໍ່ໄດ້ ຕ້ອງເອົາອອກ ຕ້ອງເອົາພຸງອອກມາ ເພາະວ່າເຂົາຈະມັກລູບທ້ອງຫັ້ນ. ສຸດຍອດ ສຸດຍອດ ສຸດຍອດ. ປົກກະຕິນີ້ນຸ່ງເສື້ອຜືນນີ້ນີ້ ຜູ້ສາວຖາມໂລດໃດ໋. ນະ ຖອດກ່ອນ ເອົາ ເຊົາຖ່າຍກ່ອນ. ບໍ່ ເອົາເລີຍ ຖອດເລີຍ. ນີ້ ກ້ອຍຂົມໆ ຂົມ. ເອົາ ເຮຍບໍ່ກິນຫວາ? ກິນເຂົ້າອີ່ມແລ້ວ. ອໍ ວ່າມັນຊຸມເຈົ້າບໍ່ມາງ່າຍ ກໍເລີຍກິນ ຫິວກ່ອນ. ເຂົ້າເຊົ້າເດ້. ຈັດໄປ ຈັດໄປ. ໂອ້ໂຫ ເຂົ້າເຊົ້າ ພວກເຮົາຊິເຂົ້າແລງແລ້ວນີ້. ນອນຫາກະຕື່ນນະ. ສຸດຍອດແມ່ນບໍ່ ຮ້ານນີ້ ໄດ້ເລື່ອງເລີຍເນາະ. ມາຫຼາຍເທື່ອແລ້ວເດ້ພີ່ນ້ອງ ຮ້ານເພິ່ນ. ເອົາ ດຽວເຮົາຈວດກ່ອນຈັກບາດໜຶ່ງ. ໄປຕໍ່ພີ່ນ້ອງ ພໍ່ລູກອ່ອນເພິ່ນກຳລັງເລາະຊື້ຂະໜົມ ເພິ່ນວ່າໄດ້ແຕ່ຂອງຄາວ ຍັງຂອງຫວານ. ຊິເອົາຂະໜົມຫຍັງໃຫ້ລູກຊາຍ? ຈັງຫວະໂທຫາປ້າກ່ອນ. ໂອ້ຍ ຊິໄດ້ເອີ້ນມັນມາຕະຫຼາດແຫຼະ ມາ ໃຫ້ມັນມາແກະຢູ່ຕະຫຼາດບໍ່ເນາະ ຈັ່ງໄດ້ຖ່າຍຄລິບມັນ. ດີແຫຼະ ເນາະ. ເອົາໂລດ ນັ້ນຄືແລ່ນເອງໄດ້. ເອົ້າ ແມ່ນຫວາ? ໂອ້ ນີ້ຫຍັງມັນຄືແລ່ນເອງໄດ້ຫວາ? ອັນປ້າ ບັກຫຳມັນກິນຂະໜົມຫຍັງປ້າ? ບໍ່ ຂ້ອຍຊື້ປາໝຶກກັບຊື້ປາທູ. ອັດກ່ອງເຢັນໄປເດີ. ທີ່ຂະໜົມຢູ່ຕົງໄຫນຄັບ? ໄອ້ຂາວ ເດີ ມາສົ່ງຫົວໜ້າເພິ່ນ. ໂອ້ ລົດເພິ່ນແມ່ນທຳປ້າແກະເສື້ອອີກບັດນີ້. ໂອ້ຍ ຈາກທີ່ຫົວລົດເພິ່ນໂຍກ. ໂອ້ ລືມບອກໃຫ້ເພິ່ນ ອັນ ຖອດເສື້ອລົງມາເລີຍເນາະ. ເອົາ ດຽວເຮົາໄປເບິ່ງຄົນເຈັບຕໍ່ພີ່ນ້ອງ ຫຼັງຈາກທີ່ໄປກິນລາບມາ ລາບຂົມ ຂອບໃຈເພິ່ນ ທັງບ່າວຕຳ ເພິ່ນກະລ້ຽງແຕ່ເຮົາ ແຕ່ເຮົາຄູ່ເອົາໄດ້ຈັ່ງລ້ຽງ ບໍ່ຊັ້ນບໍ່ລ້ຽງແຕ່ເຮົາດອກ. ຝາກເຖິງບ່າວຕຳເດີ ນີ້ມາຈົ່ມຂວັນລັບຫຼັງ ຖ້າແຕ່ເຮົາກັບບ່າວຕຳບໍ່ຂົ່ມຂວັນນີ້ ບໍ່ລ້ຽງແນ່ນອນ. ບອກວ່າພວກເຮົາຊິເຜີຍຄວາມລັບເພິ່ນ ເພິ່ນກໍເລີຍລ້ຽງພວກເຮົາພີ່ນ້ອງ. ສອງຄົນພວກເຮົາກໍຮ່ວມງານກັນອີກຄັ້ງໜຶ່ງເນາະ ກໍຖ້າເປັນໄປໄດ້ກໍຢາກໄປງານຫຍັງກໍ ງານ ບາດນະ ດຽວໄປເບິ່ງມື້ກ່ອນ ບໍ່ໄດ້ຮູ້ນະ ມີງານແຫ່ ເພິ່ນເຮັດງານແຫ່ຫວາ ແຫ່ຊ້າງແມ່ນບໍ່? ມີຊ້າງ ແຕ່ເຊັກກ່ອນ ມັນມີຢູ່ເດືອນມິຖຸນານີ້ລະ ແຕ່ວ່າບໍ່ຮູ້ວ່າ ແຕ່ວ່າປີລະເທື່ອຫວາ? ແມ່ນ ແຕ່ວ່າງານແຫ່ບວດນ້ຳຊ້າງນີ້ຈົບແລ້ວ ແຕ່ວ່າເຂົາແຫ່ຫຍັງຢູ່ ເອົາ ລອງເບິ່ງ ລອງເບິ່ງ ຢາກຄິດຮອດພີ່ນ້ອງທາງສຸລິນເດີ ຄິດຮອດແຮງ ຄິດຮອດທາງພີ່ນ້ອງທາງໜອງເລືອເນາະ ໂອ້ ຄິດຮອດຫຼາຍຄົນເລີຍລະ ດຽວກັບໄປຫາ ດຽວກັບໄປຫຼິ້ນນຳ. ວັນທີ 5 ທີ 6 ຍັງໄດ້ມາອີກນີ້ ຍັງໄດ້ພາເມຍມາອີກ ມາເຊັກອາການແພນິກ ກິນຢາ 8 ເດືອນ ແພງເດ້ຢານີ້ເດ້ ຢາຮັກສາແພນິກນີ້ກໍໄດ້ ເດືອນລະ 5-6 ພັນພຸ້ນ. ໂອ້ ເຂົ້າທາງນີ້ແຫຼະ ບໍ່ຕ້ອງລໍໄຟແດງ. ແມ່ນ ຄືເຮົາຊິມາທາງຕົງ ເຮົາອອກມາທາງນີ້ເລີຍ. ເຮົາໄປຕິດໄຟແດງ ເຮົາເຮັດໄວ້ໃຫ້ທຸກແຍກລະ ສາມແຍກລະ ແຍກໃຫຍ່ໆ ສຳລັບລົດທີ່ໄປທາງຕົງ. ກໍລົດນ້ອຍແດ່ເນາະ ຄັນລົດໃຫຍ່ໄປບໍ່ໄດ້ແມ່ນບໍ່? ລົດແບບລົດບໍ່ ໄດ້ຢູ່ ແຕ່ວ່າກໍຕ້ອງເບິ່ງຕັ້ງໜ້າວ່າຈັ່ງໃດເນາະ ເຂົາກໍໃຫ້ໄປຕົງນັ້ນລະ. ເບິ່ງຈັງຫວະມັນຫັ້ນແຫຼະເນາະ.